ປັນຫຍັງແຫຼວຈຶ່ງກິນໄກ່? ໃນປ່າດົງໃຫຍ່ແຫ່ງໜຶ່ງ ຍັງມີແມ່ແຫຼວທີ່ຍັງອາໄສຢູ່ກັບຄອບຄົວຂອງມັນ. ແມ່ແຫຼວໄດ້ມີລູກຫຼາຍໂຕ ແລະ ແຕ່ລະໂຕກໍມີສຸຂະພາບແຂງແຮງໝົດ. ແຕ່ຢູ່ມາວັນໜຶ່ງ ລູກນ້ອຍຂອງມັນມີອາການເຈັບປ່ວຍຢ່າງຮ້າຍແຮງ. ແມ່ແຫຼວໄດ້ມີຄວາມກັງວົນ ແລະ ເປັນຫ່ວງລູກຂອງຕົນຫຼາຍ. ແລ້ວລາວກໍຖາມນ້ອງສາວຂອງລາວວ່າ ຄວນຈະເຮັດແນວໃດ? ນ້ອງສາວຂອງແມ່ແຫຼວກໍໄດ້ມີຄວາມຄິດເຫັນ ແລະ ເວົ້າອອກມາວ່າ ເອີ ນ້ອງຫາກໍຄິດອອກ. ນ້ອງຮູ້ຈັກທ່ານໝໍຜູ້ໜຶ່ງທີ່ເກັ່ງທີ່ສຸດໃນປ່າແຫ່ງນີ້. ເພິ່ນຄືທ່ານໝໍແມງມຸມ. ເປັນທ່ານໝໍຜູ້ໜຶ່ງທີ່ມີຄວາມສາມາດ ແລະ ມີຊື່ສຽງທີ່ສຸດ. ເວົ້າແລ້ວນ້ອງສາວຂອງແມ່ແຫຼວກໍໄດ້ບິນເຂົ້າໄປໃນປ່າໃຫຍ່ ເພື່ອຊອກຫາທ່ານໝໍແມງມຸມ. ຕໍ່ມາລາວກໍໄດ້ເຫັນທ່ານໝໍແມງມຸມກຳລັງນອນຕາກແດດຢູ່ເທິງຮັງອັນສວຍງາມຂອງເພິ່ນ ທີ່ຢູ່ໃກ້ກັບຕົ້ນໂອກ. ປົກກະຕິແລ້ວຖົງຢາຂອງທ່ານໝໍແມງມຸມແມ່ນຈະກຽມໄວ້ທຸກສະຖານະການໃນເວລາສຸກເສີນ. ພໍແຕ່ພົບທ່ານໝໍ, ນ້ອງສາວຂອງແມ່ແຫຼວກໍເວົ້າຂຶ້ນໂລດວ່າ ທ່ານໝໍເອີຍ, ຫຼານຊາຍຂ້ອຍມີອາການເຈັບປ່ວຍໜັກຫຼາຍ. ຕ້ອງການຄວາມຊ່ວຍເຫຼືອຈາກທ່ານໝໍ. ຂ້ອຍມາຂໍຄວາມຊ່ວຍເຫຼືອຈາກທ່ານໝໍ. ເມື່ອໄດ້ຍິນຄືແນວນັ້ນ, ທ່ານໝໍແມງມຸມກໍຕອບອອກມາວ່າ ໂອ້ ຂ້ອຍຮູ້ຈັກເອື້ອຍເຈົ້າດີ ແລະ ຂ້ອຍກໍຄວນຊ່ວຍລາວ. ແຕ່ວ່າ ລາວໄດ້ອາໄສຢູ່ໃກ້ກັບເຮືອນຂອງແມ່ໄກ່. ຂ້ອຍຢ້ານເມື່ອເວລາເດີນທາງໄກໄປ, ຢ້ານວ່າໄກ່ຈະກິນຂ້ອຍ, ເພາະວ່າໄກ່ມັນມັກກິນແມງມຸມຫຼາຍ. ແລ້ວນ້ອງສາວແມ່ແຫຼວກໍຕອບອອກມາວ່າ ເຈົ້າບໍ່ຕ້ອງກັງວົນດອກ. ຂ້ອຍບໍ່ຄິດເລີຍວ່າ ໄກ່ຈະທຳຮ້າຍທ່ານໝໍທີ່ເດີນທາງໄປຊ່ວຍເຫຼືອເດັກທີ່ກຳລັງເຈັບປ່ວຍຢູ່. ທ່ານໝໍແມງມຸມເຫັນດີທີ່ຈະໄປຊ່ວຍເຫຼືອເດັກທີ່ກຳລັງເຈັບປ່ວຍຢູ່ ແລະ ທ່ານໝໍກໍໄດ້ເລີ່ມຕົ້ນຫໍ່ເອົາຢາຕື່ມອີກ, ມີທັງຢາສັກ ແລະ ຢາກິນ ໃສ່ໃນຖົງທີ່ມີເຄື່ອງໝາຍກາແດງ. ແຕ່ທ່ານໝໍເອງກໍບໍ່ແນ່ໃຈວ່າ ນ້ອງສາວຂອງແມ່ແຫຼວຈະເວົ້າຖືກຫຼືບໍ່ ຕໍ່ກັບພຶດຕິກຳຂອງໄກ່. ໃນຂະນະນັ້ນ, ລາວຈຶ່ງໄດ້ຂຽນໜັງສືດ້ວຍລາຍມືຂອງລາວເອງ ແລ້ວກໍເອົາປະໄວ້ໃນຖົງຢາ. ໃນຈົດໝາຍນັ້ນລາວໄດ້ຂຽນວ່າ ຂ້ອຍກຳລັງຈະໄປຊ່ວຍແມ່ແຫຼວ ຜູ້ທີ່ລູກຂອງລາວກຳລັງເຈັບປ່ວຍຢູ່. ກະລຸນາຢ່າກິນຂ້ອຍ. ແລ້ວຫຼັງຈາກນັ້ນລາວກໍອອກເດີນທາງໄປ. ລາວໄດ້ເລີ່ມຕົ້ນຍ່າງ ແລະ ກໍຍ່າງ, ພະຍາຍາມຍ່າງໃຫ້ໄວທີ່ສຸດທີ່ລາວສາມາດ ແລະ ລາວກໍຮູ້ວ່າສະຖານະການແມ່ນລຳບາກຫຼາຍ. ໃນຂະນະນັ້ນ, ແມ່ແຫຼວ ແລະ ນ້ອງສາວຂອງລາວໄດ້ມີຄວາມກັງວົນຫຼາຍຂຶ້ນ, ເພາະວ່າເວລາຜ່ານພົ້ນໄປ, ແຕ່ທ່ານໝໍກໍຍັງບໍ່ມາຮອດເລີຍ. ດັ່ງນັ້ນ, ນ້ອງສາວຂອງແມ່ແຫຼວຈຶ່ງໄດ້ເວົ້າວ່າ ເອື້ອຍ, ເບິ່ງນ້ອງຈະອອກໄປເບິ່ງວ່າແມ່ນຫຍັງເກີດຂຶ້ນ, ທ່ານໝໍຄືນານມາຮອດແທ້. ວ່າແລ້ວລາວກໍບິນອອກໄປຊອກເບິ່ງທ່ານໝໍແມງມຸມ. ຫຼັງຈາກເດີນທາງໄປໄດ້ໄລຍະໜຶ່ງ, ທ່ານໝໍແມງມຸມກໍໄດ້ມາເຖິງຈຸດທີ່ລາວຕ້ອງຜ່ານ, ນັ້ນກໍຄືເຮືອນຂອງແມ່ໄກ່. ລາວໄດ້ສັງເກດເຫັນແມ່ໄກ່ຢູ່ຂ້າງໆກັບໄກ່ຜູ້ທີ່ເປັນຜົວ. ລາວພະຍາຍາມທີ່ຈະມິດງຽບຢູ່, ແຕ່ດ້ວຍຄວາມຢ້ານ ຈຶ່ງເຮັດໃຫ້ຫົວໃຈຂອງລາວເຕັ້ນແຮງຂຶ້ນ. ເມື່ອນ້ອງສາວແມ່ແຫຼວໄດ້ມາຮອດເຮືອນຂອງແມ່ໄກ່, ລາວກໍໄດ້ສັງເກດເຫັນທ່ານໝໍແມງມຸມຢ້ານສັ່ນຢູ່ທາງຫຼັງຕົ້ນໄມ້ ແລະ ຢູ່ໃກ້ຄຽງນັ້ນໄດ້ມີຖົງຢາຕົກຢູ່ ພ້ອມທັງຊອງໜັງສືແມ່ນອອກມາ. ແຕ່ທັນໃດນັ້ນ ແມ່ໄກ່ກໍບິນລົງມາຫາ ແລະ ແມ່ໄກ່ກໍໄດ້ເຫັນແຜ່ນເຈ້ຍແມ່ນອອກມາໜ້ອຍດຽວ. ລາວຈຶ່ງເຫັນແຕ່ຄຳວ່າ ກິນຂ້ອຍ. ເມື່ອເຫັນເປັນເຊັ່ນນັ້ນ ແມ່ໄກ່ກໍໄດ້ສັບຕອດກິນທ່ານໝໍແມງມຸມທັນທີ. ນ້ອງສາວຂອງແມ່ແຫຼວມີຄວາມຕົກໃຈຫຼາຍທີ່ສຸດ ເມື່ອເຫັນໄກ່ຕອດກິນທ່ານໝໍແມງມຸມ ແລ້ວລາວກໍຟ້າວບິນກັບເມືອຮັງ. ໃນຂະນະນັ້ນ ທຸກສິ່ງທຸກຢ່າງໄດ້ຜ່ານພົ້ນໄປດ້ວຍຄວາມເສຍໃຈຂອງເອື້ອຍຜູ້ເປັນແມ່ແຫຼວ ແລະ ນ້ອງສາວກໍໄດ້ສົ່ງຂ່າວກ່ຽວກັບຊະຕາກຳຂອງທ່ານໝໍແມງມຸມວ່າ ທ່ານໝໍແມງມຸມຖືກແມ່ໄກ່ສັບຕອດກິນແລ້ວ. ເມື່ອໄດ້ຍິນແນວນັ້ນ ແມ່ແຫຼວກໍເກີດຄວາມໂມໂຫຢ່າງຮ້າຍແຮງ. ເພື່ອເປັນການລົງໂທດທີ່ໄກ່ໄດ້ກິນທ່ານໝໍແມງມຸມ ຜູ້ທີ່ຈະສາມາດມາຊ່ວຍລູກຕົນເອງ, ແມ່ແຫຼວກໍຕັດສິນໃຈກິນໄກ່ຕັ້ງແຕ່ມື້ນັ້ນເປັນຕົ້ນມາ.